ໄປນຳ. ນ້ຳແພັກບໍ່? ແມ່ນ. ເບິດໄປເທົ່າໃດ? ເບິດໄປ 5 ລ້ານປາຍ. ປາດໂທ້ 5 ລ້ານປາຍພຸ້ນນະ ມຶງນີ້ ຂຽນເຕີບ. ເຄື່ອງລົດເດ້ນີ້ ເຄື່ອງລົດ ໄວ້ເຈນຳກັນຢູ່ໄດ້. ເອົາເລີຍບໍ່? ຍ່າງເຂົ້າ ຍ່າງເຂົ້າມຸມນັ້ນກໍໄດ້ ຈະເປັນມຸມນັ້ນ ແລ້ວໃຫ້ມຸມນີ້ເນາະ. ປິດແພລານ ໃສ່ຜ້າທາງໃນມື້ນີ້ເນາະ. ສະບາຍດີເດີ ສະບາຍດີ. ນ້ຳມາເຢັນມາໃຫ້ກິນດີກ່ອນ. ໂອ້ ເຂົ້າຟ້າແລ້ວບາດນີ້ເນາະ. ວ້າ ຄັກໆໆໆ ພີ່ນ້ອງເອີຍ. ນີ້ ຂອບວົງກົບ ພີ່ນ້ອງເອີຍເນາະ. ໂອ້ຍ ຄືເກົ່າແຫຼະ ບາດເຂົ້າມາທາງໃນເນາະ. ໂອ້ ທາງນອກເພິ່ນກໍຊິໃຫຍ່ຄືກັນ. ທາງໃນ ທາງໃນເນາະ ນີ້ເນາະ. ທາງນອກເປັນເດັກເລີຍ. ງາມບາດນີ້ເນາະ. ເລີ່ມງາມຂຶ້ນ ງາມຂຶ້ນແລ້ວ. ແບບນີ້ເນາະ. ຕົວນີ້ເປັນຂອບວົງກົບ ແລ້ວກໍມີຕົວຕັດອີກໄດ໋ນີ້. ເປັນຂາວຄືກັນເນາະ. ງາມເນາະ. ຄັກໆໆໆ. ອັນນີ້ຂອບປ່ອງຢ້ຽມເນາະ. ນີ້ ມັນຈະເປັນຂອບເນາະ. ຕົວນີ້ເພິ່ນກໍຈະເຫຼືອໄວ້ອັນຂອບອັນນັ້ນເດ້ນີ້. ຕົວນີ້ເພິ່ນຈະເຫຼືອໄວ້ເປັນບານແກ້ວ ພີ່ນ້ອງເນາະ ທີ່ວ່າຊຸບເກີບເຂົ້າໄປນີ້ເລີຍນະ. ແບບຊົບເຂົ້າໄປແລ້ວນະ ເພິ່ນວັດແທກໄວ້ເລີຍເນາະ. ແນ່ນອນ ເຮັດກ່ອນໄວ້ກ່ອນເລີຍກໍໄດ້. ນີ້ໝ່ອງພັດລົມນະ ບໍ່ໃຊ່ເພິ່ນເຈາະເຫຼັກໃສ່ ເສີມເຫຼັກໃສ່ໄວ້. ແລ້ວມັນກໍຈະມີຫຼອດໄຟໃນນີ້ສອງອັນ ພີ່ນ້ອງເນາະ. ແຕ່ເພິ່ນເດີນໄຟໄວ້ແລ້ວ ແຕ່ເພິ່ນຍັງບໍ່ທັນໄດ້ເຈາະອອກຊື່. ແຕ່ອັນສອງຫຼອດ ນີ້ຫຼອດໜຶ່ງ ແລ້ວກໍນີ້ສອງຫຼອດ ເພິ່ນຊິໃສ່ໃຫ້ນະ. ດຽວຊິອອກໄປຂ້າງນອກເນາະ ຖ່າຍມຸມນອກ ຂ້າງນອກ. ບັນຍາກາດມື້ນີ້ກໍເປັນສີຄຶ້ມໆ ພີ່ນ້ອງເອີຍເນາະ. ເຮືອນຊານໃຫ້ພີ່ໃຫ້ນ້ອງເບິ່ງ. ໂທ້ ເນາະ ອັນນີ້ກໍຈະເປັນປະມານນີ້ ພີ່ນ້ອງເອີຍເນາະ. ມື້ນີ້ກໍມັນບໍ່ແດດເນາະ ເປັນສີຄຶ້ມໆ. ເມື່ອວານນີ້ຝົນຕົກແຮງໆ ພີ່ນ້ອງເອີຍ. ເນາະ ກໍເລົ່າ ພີ່ນ້ອງເອີຍເນາະ ເພາະວ່າອາທິດກໍໜ້າຈະແລ້ວຢູ່ ບໍ່ເຜີແລ້ວບໍ່ຮອດຈະບໍ່ຈັກ ພີ່ນ້ອງເອີຍ. ເພາະວ່າກະໂລຢູ່ທາງພື້ນເພິ່ນກໍຍັງບໍ່ທັນໄດ້ປູນະ ພີ່ນ້ອງເອີຍເນາະ. ກໍມີແຕ່ວ່າເບິ່ງນຳກັນເນາະ ວ່າຊິແລ້ວມື້ໃດ ເພາະວ່າເພິ່ນກໍຄ່ອຍເກັບງານໄປເລື້ອຍໆ. ໃຄຢູ່ດອກ ຝົນຕົກຝົນລິນມາອີກ ວັນນີ້ກໍຍັງເຮັດໄດ້ຄືເກົ່າເນາະ. ແລ້ວຝົນຕົກຝົນລິນກໍຍັງເຮັດໄດ້ຄືເກົ່າ ພີ່ນ້ອງເອີຍ ເພາະວ່າເຮົາມຸງຢູ່ເດ້. ຫຼັງຄາລະບຽງນີ້ກໍຖືວ່າມຸງແລ້ວເນາະ ພີ່ນ້ອງເນາະ. ນີ້ ຫຼັງຄາລະບຽງກໍມຸງຮຽບຮ້ອຍ ຍັງແຕ່ຂອບມັນ ເພິ່ນຍັງບໍ່ທັນໄດ້ເກັບເນາະ. ມາແປງໄວ້ເລີຍ ເພາະວ່າເວລາເພິ່ນມາສົ່ງທີ່ເຮົາກະໃຫ້ເພິ່ນເອົາລົງເລີຍ ມັນກະງ່າຍຫັ້ນນະ ພີ່ນ້ອງເອີຍເນາະ. ມັນກະຈະບໍ່ຍາກ ເຮົາກະຈະບໍ່ໄດ້ຍ້ອນໜັກອີກ. ເປັນໄດ້ທາງເຂົ້າມາ ເກືອບບໍ່? ເອົາ ພີ່ນ້ອງເອີຍເນາະ ເປີດພາບມາມື້ນີ້ກະຢູ່ເຮືອນ ຢູ່ຮ້ານຄ້າ ພີ່ນ້ອງເອີຍເນາະ. ເອົາ ທັກທາຍສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ພົບພໍ້ກັນຕອນສວຍໆ ພີ່ນ້ອງເອີຍ. ມື້ເຊົ້ານີ້ກະອອກໄປສົ່ງລູກຊາຍເນາະ ສົ່ງລູກຊາຍຢູ່ໂຮງຮຽນ ພີ່ນ້ອງເອີຍເນາະ. ແລ້ວກະພາແມ່ນຸນເພິ່ນໄປເຕີມເຄື່ອງເນາະ ເຕີມເຄື່ອງເລີຍ ພີ່ນ້ອງເອີຍ. ເຕີມເຄື່ອງ ເຕີມນີ້ແຫຼະ ເຄື່ອງເຂົ້າຮ້ານຄ້າ ພີ່ນ້ອງເອີຍເນາະ. ເພາະວ່າເຄື່ອງມັນກະເລີ່ມບາງແລ້ວເນາະ ເບິດແລ້ວ ພີ່ນ້ອງເອີຍ ກະເລີຍອອກໄປເຕີມ. ກະຊິຖ່າຍອັບເດດເຮືອນຊານໃຫ້ພີ່ໃຫ້ນ້ອງເບິ່ງນຳກັນອີກເທື່ອໜຶ່ງເນາະ ຫຼືວ່າໃຫ້ທາງແມ່ຮັກເບິ່ງ ພີ່ນ້ອງເອີຍເນາະ. ເພາະວ່າກະຫຼາຍຄູ່ຫຼາຍຄົນນັ້ນແຫຼະເນາະ ພີ່ນ້ອງເນາະ. ຕອນນີ້ເພິ່ນກະຖືວ່າເຮັດໄດ້ຫຼາຍເຕີບແລ້ວ ພີ່ນ້ອງເອີຍເນາະ. ບໍ່ໄດ້ອັບເດດສອງມື້ ມື້ໜຶ່ງຫຼືສອງມື້ນີ້ແຫຼະ ປະມານນີ້ແຫຼະ ພີ່ນ້ອງເອີຍເນາະ. ຕອນນີ້ກະຄ່ອນຂ້າງຈະຄືບໜ້າໄປຫຼາຍ ພີ່ນ້ອງເອີຍ. ດຽວເຮົາຊິອັບເດດໃຫ້ພີ່ໃຫ້ນ້ອງເບິ່ງເນາະ. ເອົາ ນີ້ກໍເປັນຕົ້ນໄມ້ທີ່ວ່າເຮົາຂະຫຍາຍອອກຫັ້ນ ພີ່ນ້ອງເອີຍເນາະ. ຕົວນັ້ນກໍຍັງບໍ່ທັນໄດ້ຕິດຄັກປານໃດ ພີ່ນ້ອງເອີຍເນາະ. ມັນກໍໃຊ້ເວລາເຕີບໄດ໋ ເພື່ອຊິຟື້ນຟູໄດ້ ພີ່ນ້ອງເອີຍ. ຕົ້ນຫຍັງນາ ລືມແລ້ວ ບໍ່ແຊງກໍໄດ້ ແມ່ນຸນເວົ້າຢູ່ຕອນນັ້ນເນາະ. ຕົ້ນຫຍັງກໍແມ່ນວນນີ້ນະ? ເພິ່ນເອີ້ນຕົ້ນຫຍັງ ເພິ່ນເອີ້ນຕົ້ນຫຍັງກ່ອນນີ້? ຕົ້ນນີ້ນະ ເອົາ ມໍລະກົດບໍ່? ສະບາຍດີເດີເນາະ ກຳລັງມາແຕ່ ຍັງບໍ່ທັນໄດ້ກິນເຂົ້າຊ້ຳພີ່ນ້ອງເອີຍ. ເຮັດວຽກຕົວນີ້ແລ້ວກ່ອນ ເຮັດວຽກຕົວນີ້ແລ້ວກ່ອນ. ຝົນຕົກເນາະ. ຕົ້ນຕົວນີ້ເຮົາຍ້າຍມາຢູ່ນີ້ແລ້ວບາດ. ໂຕ ຕົ້ນຕົວນີ້ວ່າແຊນຈະເປັນຄົນປູກເອງພີ່ນ້ອງເອີຍເນາະ. ເວົ້າເລື້ອຍແທ້ ເຫັນມັນງາມກະ ຮະ ເຫັນມັນງາມເວົ້າເລື້ອຍ ໆ. ຄັກບໍ່? ຄັກຢູ່. ເອີ ຢາກອ້າງເດ້. ເອີ ຢາກອ້າງບໍ່? ເອີ ອ້າງ ເວົ້າອ້າງເດ້ວ່າແຊນປູກເນາະ. ເອີ ເນາະ ງາມຊ້ຳເລີຍ. ໂອ້ ທີ່ໄດ້ນີ້ບໍ່ເວົ້າເຖິງເລີຍ. ໂອ້ຍ ເພາະມັນກໍງາມໄວເດ້ ເຈົ້າ ມັນຊິບໍ່ງາມ ເອົາມາຕາກແດດນີ້ແຫຼະບັດ. ໂອ້ຍ ແລ້ວກໍເອົາເຂົ້າໄປອີກ ເພິ່ນເຮັດນັ້ນແລ້ວກ່ອນ ມີພື້ນທີ່ກ່ອນ ພີ່ນ້ອງເອີຍເນາະ. ແລະ ຮ້ານຄຸງຮ້ານຄ້າເຮົາກໍປະມານນີ້ພີ່ນ້ອງເອີຍ. ກະໄດ້ຂາຍເລື້ອຍໆຢູ່ເນາະ ເຕີມເຄື່ອງໄປນຳພີ່ນ້ອງເອີຍ. ເຮົາກໍໄດ້ ໄປ ດຽວເອົາເຄື່ອງລົງກ່ອນ ເອົາເຄື່ອງແລ້ວດຽວຊິໄປອັບເດດເບິ່ງເຮືອນ. ອໍ ໂຕ ແຂນເຕີບເລີຍເນາະ. ບໍ່ໄດ້ເຕີບແຕ່ດົນ. ຫຼືວ່າຕັ້ງກ້ອງໄວ້ບໍ່? ໄດ້ຈັບໃຫ້ ຈັບໃຫ້ກໍໄດ້ ແບບຊີ້ບໍ່? ໄປພີ່ນ້ອງເອີຍ ມີທັງນ້ຳທັງຫຍັງເນາະ. ໂດຍ ນ້ຳກໍຫຼາຍ ນ້ຳກໍຊື້ມາໄວ້ນຳ. ເອີ ນ້ຳແພັກບໍ່? ແມ່ນ. ເບິດໄປເທົ່າໃດ? ເບິດໄປ 5 ລ້ານປາຍ. ປາໂທ້ 5 ລ້ານປາຍພຸ້ນນະ ມຶງນີ້ ແຂນເຕີບ. ເຄິ່ງລົດເດ້ນີ້ ເຄິ່ງລົດ. ເອີ ໄອ້ຕົວນີ້ແຕກເນາະ ມັນຍາວຂາດ. ແຕກບໍ່? ມັນແຕກຊື່ ໄວ້ເຈນຳກັນທີ່ກໍໄດ້. ໄດ້ຂາຍເລື້ອຍໆ. ຮ້ານຄ້ານ້ອຍເຮົາກໍອັດແໜ້ນເຕັມເດ້ ອັດເຕັມເດ້ ນ້ອຍແໜ້ນ. ພໍດີແລ້ວ ນ້ອຍແໜ້ນ. ເອົ້າ ວາງໄວ້ ເອົາໄປເທື່ອລະນີ້ກ່ອນ. ຫຼຸດບໍ່? ຫຼຸດເດ້. ນີ້ເອົາຖົງມາເອົາກໍໄດ້ບໍ່? ແຕກວ່ະ. ໄປອັນນີ້ກ່ອນ ເອົາຕົວອື່ນລົງກ່ອນ. ຕົວນີ້ກ່ອນເນາະ. ເອົາເລີຍບໍ່? ມາມື້ນີ້ກ່ອນເດີ. ແລ້ວຍັງຈັດແຈງເບິ່ງບັດ. ເປັນມາມ່າແລ້ວ ເຂົ້າມຸມນັ້ນເລີຍກໍໄດ້ບໍ່? ຢ້ານວ່າລູກຄ້າມາແລ້ວຍ່າງເຂົ້າຍາກ ເຂົ້າມຸມນັ້ນກໍໄດ້. ຈະເປັນມຸມນັ້ນ ມຸມນີ້ເນາະ. ພໍໄດ້ແຕ່ທາງຍ່າງຕິວະ ພໍໄດ້ແຕ່ທາງຍ່າງເຂົ້າໄປແລ້ວພໍ. ພໍໄດ້ແຕ່ທາງຍ່າງນະ ຢ່ານະ. ອັນນີ້ດຽວຂ້ອຍເອົາໄປກໍໄດ້ ມັນເບົາ. ຊິລົງກະຢ້ານຫົວຄິດ ເອົາກ່ອງໃຫຍ່ລົງກ່ອນ. ອໍ ມັນຫຍັງ? ເອີ ຂະໜົມຫັ້ນແຫຼະ ເປັນຂະໜົມ. ໂທ້ ຮ້ອນແລ້ວບັດເນາະ. ອັນນີ້ກໍຈະເປັນເຄື່ອງເຮົາກໍປະມານນີ້ພີ່ນ້ອງເອີຍ ທີ່ວ່າເຄື່ອງເຮົາເຕີມເຂົ້າມື້ນີ້ເນາະ. ນີ້ ປະມານນີ້ເດີພີ່ນ້ອງເອີຍ ເຄື່ອງຂອງເນາະ ກໍຖືວ່າເຕີມເລື້ອຍໆ ພີ່ນ້ອງເອີຍ. ຍັງຫຼາຍຢູ່ເນາະ ເບິດໄປນຳ ມັນກໍເຕີມໄປນຳພີ່ນ້ອງເອີຍ. ໂທ້ ໄປຊະ ດຽວເຮົາເອົາເຄື່ອງນີ້ໄປໃຫ້ເພິ່ນກ່ອນເນາະ. ນ້ຳເຢັນໆ ພີ່ນ້ອງເອີຍ. ເມື່ອກີ້ນີ້ໄມຕິດຢູ່ເສື້ອໂຕນີ້ ແກ້ເສື້ອໂຕນີ້ພີ່ນ້ອງເອີຍ. ແກ້ເສື້ອໂຕນີ້ອອກ ໄມບັດຕິດຢູ່ເສື້ອໂຕນີ້ບັດນີ້ ໂອ້ຍເນາະ ບໍ່ໄດ້ຍິນສຽງ. ຂະໜົມເອົາມາໃໝ່ແລ້ວກໍລອງເດີເນາະ. ແລ້ວກໍເອົານ້ຳເຢັນໆ ໃຫ້ເພິ່ນນີ້ພີ່ນ້ອງເອີຍ. ມາ ກໍບໍ່ຮູ້ວ່າເພິ່ນຢາກຫຍັງໃນແຕ່ລະມື້ກໍໄດ້ ມີແຕ່ຈັດເລືອກໄປໃຫ້ເພິ່ນເອງນະ ເພາະວ່າ ໃຫ້ເພິ່ນມາເລືອກເອງ ເພິ່ນບໍ່ກ້າ ເພິ່ນບໍ່ກ້າເອົານະ ພີ່ນ້ອງ ກໍເລີຍເລືອກເອົາເອງເນາະ. ໂທ້ ເພິ່ນຕິດແພດົມແພດານ ແລ້ວກະຕິດແພລານ ໃສ່ຝາທາງໃນມື້ນີ້ເນາະ. ສະບາຍດີເດີ ສະບາຍດີ. ນ້ຳມາເຢັນມາໃຫ້ກິນດີກ່ອນ. ໂອ້ ເຂົ້າຝາແລ້ວບາດນີ້ເນາະ. ວ້າ ຄັກໆໆໆ ພີ່ນ້ອງເອີຍ. ອໍ ໂທ້ ອັນ ໄປເນາະ. ນີ້ເດີນ້ອງເດີ ນ້ຳເດີ. ໄປນີ້ເດີ ເອົາໄວ້ໃນກະຕິກນີ້ແຫຼະພີ່ນ້ອງເອີຍເນາະ. ນ້ຳເຢັນໆ ເອົາແຊ່ເຢັນໄປເລີຍບໍ່ ຂະໜົມນີ້ກະຊິ ເອົາມັນຍັງເຢັນເນາະ ຍັງແຊບໄດ໋. ນີ້ເນາະ ນ້ຳເຢັນໆ ພີ່ນ້ອງເອີຍ ກັບຂະໜົມ ເອົາແບບຕົວໃໝ່ມາໃຫ້ເພິ່ນກິນນຳເນາະ. ປາໂທ້ ນີ້ ຂອບວົງກົບພີ່ນ້ອງເອີຍເນາະ. ວ່າຄືເກົ່າແຫຼະ ບາດເຂົ້າມາທາງໃນເນາະ. ໂອ້ ທາງນອກເພິ່ນກໍຊິໃຫຍ່ຄືກັນ ທາງໃນ ທາງໃນເນາະ ນີ້ເນາະ. ທາງນອກເປັນເດັກເລີຍ. ງາມບາດນີ້ເນາະ. ເລີ່ມງາມຂຶ້ນ ງາມຂຶ້ນແລ້ວ. ແບບນີ້ເນາະ ເພິ່ນຈະມາໃສ່ຂອບຕົວນີ້ບາດນີ້. ຕົວນີ້ເປັນຂອບວົງກົບ ແລ້ວກໍມີຕົວຕັດອີກໄດ໋ນີ້. ເປັນຂາວຄືກັນເນາະ. ງາມເນາະ. ຄັກໆໆ ອັນນີ້ຂອບປ່ອງຢ້ຽມເນາະ. ຄັກໄດ໋ພີ່ນ້ອງເອີຍນະເນາະ. ເຂົ້າມາທາງໃນແຈ້ງສະຫວ່າງຄັກອີ່ຫຼີບາດນີ້. ງາມຫຼາຍ ງາມຫຼາຍ. ງາມຫຼາຍອະ ງາມຫຼາຍ. ແກ້ວ. ໂອ້ ເນາະ ເປັນຂອບເປັນຫຍັງຊີ້ພີ່ນ້ອງເອີຍ. ບາດນີ້ທາງນີ້ກະເປັນໃສ່ຝາຮຽບຮ້ອຍແລ້ວ. ຈິງໆ ມັນເປັນລາຍເດ້ເນາະ ມັນເປັນລາຍ ມັນເປັນລາຍໆ ແຕ່ເຮົາແນມບໍ່ເຫັນ ຖ້າວ່າແນມໄປໃດບໍ່ໄດ້ ຈະບໍ່ເຫັນນະ. ທາງໃນນີ້ຈະເປັນເນັ້ນຂາວພີ່ນ້ອງເອີຍເນາະ. ເວລາເຮົາເປີດໄຟກໍໃຫ້ມັນແຈ້ງເລີຍນະ. ໂອ້ ຄັກຫຼາຍ. ທາງເຈົ້າຂອງນ້ຳເພິ່ນກໍຊິຄອຍເຂົ້າພຸງເຂົ້າຝາ ແລ້ວກໍເກັບຕາມຂອບເນາະ. ຄືທາງນີ້ເພິ່ນກໍໃສ່ພີ່ນ້ອງເອີຍ ທາງນ້ອງເພິ່ນກໍໃສ່ຝາ. ເອົາ ມາອອກໄປຂ້າງນອກບາດນີ້. ນີ້ ມັນຈະເປັນຂອບເນາະ. ຕົວນີ້ເພິ່ນກໍຈະເຫຼືອໄວ້ອັນຂອບອັນນັ້ນເດ້ນີ້. ຕົວນີ້ເພິ່ນຈະເຫຼືອໄວ້ຂອບອັນບານເນາະ ບານ ມັນຈະເປັນບານແກ້ວພີ່ນ້ອງເນາະ ທີ່ວ່າຊຸບເກີບເຂົ້າໄປນີ້ເລີຍນະ ແບບຊົບເຂົ້າໄປແລ້ວນະ ເພິ່ນວັດແທກໄວ້ເລີຍເນາະ. ແນ່ນອນ ເຮັດກ່ອນໄວ້ກ່ອນເລີຍກໍໄດ້. ນີ້ໝ່ອງພັດລົມນະ ບໍ່ໃຊ່ເພິ່ນເຈາະເຫຼັກໃສ່ ເສີມເຫຼັກໃສ່ໄວ້. ແລ້ວມັນກໍຈະມີຫຼອດໄຟໃນນີ້ສອງອັນພີ່ນ້ອງເນາະ. ແຕ່ເພິ່ນເດີນໄຟໄວ້ແລ້ວ ແຕ່ເພິ່ນຍັງບໍ່ທັນໄດ້ເຈາະອອກຊື່ໆ. ແຕ່ອັນສອງຫຼອດ ນີ້ຫຼອດໜຶ່ງ ແລ້ວກໍນີ້ສອງຫຼອດ ເພິ່ນຊິໃສ່ໃຫ້ນະ. ໂອ້ ງາມໆໆໆເນາະ. ມາບາດນີ້ ພີ່ນ້ອງເອີຍ ຖ້າວ່າທາງແມ່ນົນເພິ່ນຢາກ ໄປເຝົ້າຮ້ານເນາະ ມາເບິດເລີຍ. ໄປເຮັດກິນແລ້ວ. ເອີ ເຮັດກິນທັງເຝົ້າຮ້ານພ້ອມເລີຍເນາະ. ເຂົ້າເລີຍ. ເອີ. ໂດຍ ເອົາເຊັ່ນໄປເດີ ເດີ. ໂດຍ ສະບາຍດີເດີ. ໂດຍ ໂດຍ ໂດຍ. ເຮັດກິນກ່ອນ. ໂດຍ ເພິ່ນມຸງຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ນີ້ກໍຈະເປັນແພລານທາງໃນພື້ນເນາະ ພື້ນລະບຽງພີ່ນ້ອງເອີຍ. ແພລານໃນພື້ນລະບຽງ ງາມພີ່ນ້ອງເອີຍເນາະ. ມັນກໍກຳລັງເກັບງານໄປເລື້ອຍໆເນາະ. ນີ້ກໍຈະເປັນພາຍໃນນະພີ່ນ້ອງ. ທາງເທິງນີ້ເພິ່ນກໍຍັງຈະໃສ່ແພລານຢູ່ພີ່ນ້ອງ ແພລານປິດ ແພລານກັບຝາກໍອັນດຽວກັນເນາະ ສີດຽວກັນ ລາຍດຽວກັນພີ່ນ້ອງເອີຍເນາະ. ຂອບ ມັນຈະເປັນຂອບທາງໃນ ອຸປະກອນເພິ່ນຕັດພີ່ນ້ອງເອີຍ. ເນາະ ນີ້ຈະເປັນຫ້ອງນອນເດີພີ່ນ້ອງເດີເນາະ. ຫ້ອງນອນປະມານນີ້ ມັນກຳລັງໃສ່ຝາ ເກັບລາຍລະອຽດເນາະ. ໂອ້ ຄັກ ແພລານນີ້ກໍເພິ່ນໃສ່ນຳຫຼັງບັດນີ້ພີ່ນ້ອງເອີຍ. ໂອ້ຍ ໂຕ ມັນເປັນກິບເປັນກິບໄດ໋ພີ່ນ້ອງເອີຍເນາະ. ງາມ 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 ພີ່ນ້ອງເອີຍ. ອຸ້ຍ ໂທດ ໂທດ ພີ່ນ້ອງເອີຍເນາະ. ນີ້ຈະເປັນຂ້າງທາງເບື້ອງໃຕ້ເດີພີ່ນ້ອງເອີຍ. ດຽວຊິອອກໄປຂ້າງນອກເນາະ ຖ່າຍມຸມນອກ ຂ້າງນອກໃຫ້ເບິ່ງພີ່ນ້ອງເອີຍ. ຕາມເບິ່ງເລື້ອຍໆເນາະ ພາຍໃນກໍປະມານນັ້ນ. ກຳລັງເອົາເຄື່ອງລົງແລ້ວວ່າຊັ້ນກໍໄດ້. ມື້ນີ້ກໍສັ່ງທໍ່ເນາະ ສັ່ງທໍ່ມາເຈັດທ່ອນພີ່ນ້ອງເອີຍເນາະ ເຈັດທ່ອນນີ້ແຫຼະ ຊິເອົາມາໃສ່ໝ່ອງນີ້ແຫຼະພີ່ນ້ອງເອີຍ. ເມື່ອວານນີ້ຕູ້ອ້ວນເພິ່ນມາຂຸດໄວ້ເນາະ ແລ້ວກະບັດນີ້ເພິ່ນຊິມາສົ່ງທໍ່ເຈັດທ່ອນ ແລ້ວກະເອົາລົງໝ່ອງນີ້ພີ່ນ້ອງເອີຍເນາະ. ເອົາລົງໄວ້ພີ່ນ້ອງເອີຍ ເອົາລົງໄວ້ ໃຫ້ມັນເຈືອກັນໄປເລີຍເນາະ. ອັນນີ້ກໍທາງແມ່ຕູ້ຄືກັນນັ້ນແຫຼະພີ່ນ້ອງເອີຍເນາະ ທາງແມ່ຕູ້ທີ່ວ່າເພິ່ນໃຫ້ອັນສັ່ງທໍ່ມານີ້ກະສັ່ງທໍ່ມາໃສ່ ເຮັດໃຫ້ມັນພຽງກັນວ່າຊັ້ນຊະເນາະ. ທາງແມ່ຕູ້ອານົນຄືເກົ່າເດີພີ່ນ້ອງເດີເນາະ. ຂອບໃຈ ຂອບຄຸນ ຂອບຄຸນທາງແມ່ຕູ້ເພິ່ນຫຼາຍໆຄືກັນພີ່ນ້ອງເອີຍເນາະ. ມື້ນີ້ກໍສັ່ງທໍ່ມາໃຫ້ພີ່ນ້ອງເອີຍ ແລ້ວກໍເປັນແຮ່ຊາຍກັບປູນນຳແດ່ເນາະ. ເພາະວ່າມາເທຫັ້ນນະ ກໍຕິດຕາມເບິ່ງຫັ້ນແຫຼະພີ່ນ້ອງເອີຍເນາະ. ບັນຍາກາດມື້ນີ້ກໍເປັນສີຄຶ້ມໆແດ່ເດ້ພີ່ນ້ອງເອີຍເນາະ. ນີ້ ບັນຍາກາດມື້ນີ້ກໍເປັນສີຄຶ້ມໆພີ່ນ້ອງເອີຍເນາະ. ເອີ ພໍດີເອົາເຄື່ອງ ເຕີມເຄື່ອງມື້ນີ້ເຂົ້າຮ້ານພີ່ນ້ອງເອີຍເນາະ ແລ້ວກະຊື້ແນວຢູ່ແນວກິນມາເຮັດເລີຍພີ່ນ້ອງເອີຍ. ເອົາເຄື່ອງລົງແລ້ວ ແລ້ວກະຖ່າຍຄລິບເນາະ ອັບເດດບ້ານເຮືອນຊານໃຫ້ພີ່ໃຫ້ນ້ອງເບິ່ງ. ອຶບ ໂທ້ ເນາະ ອັນນີ້ກະຈະເປັນປະມານນີ້ພີ່ນ້ອງເອີຍເນາະ. ມື້ນີ້ກະມັນບໍ່ແດດເນາະ ເປັນສີຄຶ້ມໆ ເມື່ອວານນີ້ຝົນຕົກແຮງໆ ພີ່ນ້ອງເອີຍ. ເນາະ ກະພາບໂດຍລວມແລ້ວກະງາມເລີຍພີ່ນ້ອງເອີຍເນາະ. ໂທ້ ເນາະ ເບິ່ງມຸມໃດ ມຸມໃດກະງາມພີ່ນ້ອງເອີຍ. ຖືວ່າທາງຊ່າງເພິ່ນກະເຮັດລະອຽດຢູ່ເນາະ ຄາດວ່າປະມານອາທິດນີ້ແຫຼະເນາະ ລາວໆ ພີ່ນ້ອງເອີຍເນາະ ປະມານອາທິດກໍໜ້າຈະແລ້ວຢູ່ ບໍ່ເຜີໆ ບໍ່ຮອດຈະບໍ່ຈັກພີ່ນ້ອງເອີຍ. ເພາະວ່າກະໂລຢູ່ທາງພື້ນເພິ່ນກໍຍັງບໍ່ທັນໄດ້ປູນະພີ່ນ້ອງເອີຍເນາະ. ກໍມີແຕ່ວ່າເບິ່ງນຳກັນເນາະວ່າຊິແລ້ວມື້ໃດ ເພາະວ່າເພິ່ນກໍຄ່ອຍເກັບງານໄປເລື້ອຍໆ. ໃຄຢູ່ດອກ ຝົນຕົກຝົນລິນມາອີກວັນນີ້ກໍຍັງເຮັດໄດ້ຄືເກົ່າເນາະ. ແລ້ວຝົນຕົກຝົນລິນກໍຍັງເຮັດໄດ້ຄືເກົ່າພີ່ນ້ອງເອີຍ ເພາະວ່າເຮົາມຸງແລ້ວເດ້. ຫຼັງຄາລະບຽງນີ້ກໍຖືວ່າມຸງແລ້ວເນາະພີ່ນ້ອງເນາະ. ນີ້ ຫຼັງຄາລະບຽງກໍມຸງຮຽບຮ້ອຍ ຍັງແຕ່ກ່ອນ ຍັງແຕ່ຂອບມັນ ເພິ່ນຍັງບໍ່ທັນໄດ້ເກັບເນາະ. ນີ້ແຫຼະພີ່ນ້ອງເອີຍເນາະ ເຮືອນຂອງທາງແມ່ຮັກເດີພີ່ນ້ອງເດີເນາະ. ຈັກໜ້ອຍຊິວ່າ ອັນ FC ຈະວ່າ ອ້າວ ບ່າວແສນເອົາເງິນມາແຕ່ໃສເຮັດ ວ່າຊັ້ນເນາະ. ເປັນທາງແມ່ຮັກ ພີ່ນ້ອງເອີຍເນາະ ອັນເປັນເຮືອນຂອງທາງແມ່ຮັກ ເພິ່ນເຮັດໄວ້ ໄວ້ແບບເວລາເພິ່ນມາແຕ່ທາງຕ່າງປະເທດ ເພິ່ນກໍຈະໄດ້ມາພັກມາເຊົາ ພີ່ນ້ອງເນາະ ມາພັກຜ່ອນເນາະ ເຮືອນສ່ວນໂຕເພິ່ນ ພີ່ນ້ອງເອີຍ ມາພັກມາເຊົາ ຢູ່ໃກ້ກັບບ່າວແສນນີ້ແຫຼະ ພີ່ນ້ອງເນາະ. ເພິ່ນກໍບໍ່ຢາກເຊົ່າບ້ານພັກບ້ານຫຍັງຢູ່ຊີ້ນະເນາະ ແລ້ວກໍມາຫຼິ້ນນຳລູກນຳຫຼານນີ້ແຫຼະ ພີ່ນ້ອງເອີຍເນາະ. ຈັ່ງໃດກໍຂອບມຸກຂອບໃຈ ຂອບຄຸນຂອບຄຸນທາງແມ່ເພິ່ນຫຼາຍໆ ພີ່ນ້ອງເອີຍ. ນີ້ແຫຼະ ພີ່ນ້ອງເອີຍເນາະ ໝ່ອງພັດລົມ ໝ່ອງນີ້ຈະເປັນໝ່ອງຕິດພັດລົມໃບພັດສາມໃບ ພີ່ນ້ອງເອີຍເນາະ ໃຫ້ເພິ່ນຕິດຕັ້ງໄວ້ແລ້ວເນາະ ໃຫ້ເພິ່ນຕິດຕັ້ງໄວ້ແລ້ວ ພີ່ນ້ອງເອີຍ. ຍັງແຕ່ສະວິກມັນເນາະ ສະວິກມັນດຽວຊິເອົາມາໄວ້ໃຫ້ເພິ່ນ ເອົາມາປະໄວ້ໃຫ້ເພິ່ນ ສະວິກອັນຕິດເປີດຫັ້ນນະ ບາງເທື່ອເພິ່ນຢາກຕິດຕັ້ງໄວ້ກ່ອນເນາະ. ພີ່ນ້ອງເອີຍ ປະມານນີ້ເນາະ ມຸມທາງນີ້ເນາະ ມຸມທາງນີ້ກໍມັນຢາກບັງເສົາໄຟຟ້າແດ່ ພີ່ນ້ອງເອີຍ ມຸມທາງນີ້ເນາະ ມຸມທາງນີ້ເນາະ ແລະ ພີ່ນ້ອງເອີຍ ຄັກແລ້ວ ຄັກແລ້ວ. ໄປ ພີ່ນ້ອງເອີຍ ດຽວເຮົາຊິເຂົ້າໄປທາງໃນກ່ອນບາດນີ້ເນາະ. ອັນນີ້ກໍຈະຖ່າຍພາບມຸມທາງໃນໃຫ້ເບິ່ງ ພີ່ນ້ອງເອີຍ ແລະ ມຸມທາງນອກເນາະ. ໂທ້ ໂຕນີ້ຍັງບໍ່ທັນໄດ້ໃສ່ທໍ່ ພີ່ນ້ອງເອີຍເນາະ ຍັງເອົາໄວ້ກ່ອນ. ໂທ້ ຄັກແລ້ວ ຄັກແລ້ວ ພີ່ນ້ອງເອີຍ ປະມານນີ້ເດີ ພີ່ນ້ອງເດີ. ພີ່ນ້ອງເອີຍ ດຽວຊິເອົາສະວິກອັນນີ້ໄປປະໄວ້ໃຫ້ເພິ່ນກ່ອນເນາະ ຢ່າວ່າເພິ່ນຕ້ອງການຕິດໃສ່ມື້ໃດກໍຕິດນະເນາະ. ເອົາອັນນີ້ປະໄວ້ນະ ຢ້ານວ່າຢາກໃສ່ມື້ໃດກໍຕິດໃສ່ຊີ້ນະ ຍັງບໍ່ຮູ້ວ່າຊິໃສ່ມື້ໃດ ເອົາມາປະໄວ້ເລີຍກໍໄດ້. ຮະ ຢູ່ຂ້າງນອກບໍ່? ອໍ ຢູ່ນອກພີ້. ໂດຍ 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 ໂອເຄ ໂອເຄ ເອົາມາປະໄວ້ໃຫ້ ເອົາມາປະມ້ຽນເລີຍຊີ້ນະ ຢ່າວ່າຢາກໃສ່ມື້ໃດກໍໃສ່. ແຄ່ນີ້ກັດນີ້. ໂອ້ ຕັດເລີຍ. ຕັດອອກແລ້ວກໍຕໍ່ພຸ້ນເລີຍ. ມັກຖອຍໄມ້. ໂດຍ ໂດຍ ເອົາມາປະໄວ້ໃຫ້ຊ່າງເພິ່ນເລີຍ ພີ່ນ້ອງເອີຍເນາະ. ແຕ່ວ່າຄັນວ່າຊິປະໄວ້ແລ້ວ ຢ້ານວ່າມັນບໍ່ມີແລ້ວກະຊິຍາກຫັ້ນນະ. ເຮົາກໍບໍ່ຮູ້ວ່າເພິ່ນຊິເຮັດຕອນໃດ ໃສ່ຕອນໃດຫັ້ນນະ ພີ່ນ້ອງ. ເອົາມາປະໄວ້ເລີຍ. ໂທ້ ຄັກໆໆ ໄປຊະພີ່ນ້ອງເອີຍ ບາດນີ້ໃກ້ແລ້ວ ໃກ້ແລ້ວເນາະ ໃກ້ຈະສຳເລັດແລ້ວ. ງາມໆ ພີ່ນ້ອງເອີຍ ເບິ່ງພາບໂດຍລວມແລ້ວກໍໄດ້ເນາະ ພີ່ນ້ອງເນາະ. ປ່າຄຳເຂົ້າ ພີ່ນ້ອງເອີຍ ແມ່ນບໍ່ນີ້? ດຽວເບິ່ງກ່ອນ ເບິ່ງກ່ອນ ແມ່ນບໍ່? ແມ່ນບໍ່ ທໍ່ບໍ່? ອໍ ແມ່ນຢູ່ ທາງນີ້ເດີ. ພີ່ນ້ອງເອີຍເນາະ ຕອນນີ້ກະທໍ່ເພິ່ນມາແລ້ວ ພີ່ນ້ອງເອີຍເນາະ. ປ່າຄຳເຂົ້າວ່າຈັ່ງໃດກໍໄດ້ເນາະ. ຖືວ່າລວດເລັວດີ ພີ່ນ້ອງເອີຍ. ພໍດີສັ່ງອອກໄປອັນສົ່ງອານົນ ພີ່ນ້ອງເອີຍເນາະ. ມື້ເຊົ້ານີ້ກໍເລີຍສັ່ງເຂົ້າມາເລີຍ ພີ່ນ້ອງເອີຍເນາະ ເຈັດທ່ອນປາກ 40 ເນາະ. ແລ້ວກໍມື້ວານນີ້ທາງຕູ້ອ້ວນເພິ່ນໄດ້ອັນມາຂຸດໄວ້ແລ້ວ ພີ່ນ້ອງເອີຍເນາະ. ເບິ່ງນຳກັນເດີ ພີ່ນ້ອງເດີເນາະ. ພີ່ນ້ອງເອີຍເນາະ ເພິ່ນໃຫ້ເພິ່ນຍົກລົງໃຫ້ເລີຍ ພີ່ນ້ອງເອີຍ. ແລ້ວກະມື້ວານນີ້ທາງຕູ້ອ້ວນເພິ່ນມາ ແລ້ວກະມາແປງໄວ້ເລີຍ ເພາະວ່າເວລາເພິ່ນມາສົ່ງທີ່ເຮົາກະໃຫ້ເພິ່ນເອົາລົງ ເອົາລົງເລີຍ ມັນກະງ່າຍຫັ້ນນະ ພີ່ນ້ອງເອີຍເນາະ. ມັນກະຈະບໍ່ຍາກ ເຮົາກະຈະບໍ່ໄດ້ຍ້ອນໜັກອີກ. ເປັນໄດທາງເຂົ້າມາ? ເກືອບບໍ່? ເກືອບ ທາງເຂົ້າມາກໍເກືອບຢູ່ໄດ໋ພີ່ນ້ອງ ເພາະວ່າຝົນຕົກເນາະ. ຝົນຕົກເດ້ມື້ວັນກ່ອນນີ້ພີ່ນ້ອງເອີຍ. ໂຕ ເນາະ ເພິ່ນເອົາເຄນຍົກເລີຍພີ່ນ້ອງເອີຍ ຖືວ່າລວດເລັວທັນໃຈເນາະ. ເພາະວ່າເງິນກະຈ່າຍແລ້ວພີ່ນ້ອງເອີຍເນາະ ຈ່າຍເພິ່ນໄປແລ້ວ ທໍ່ໜຶ່ງ 230,000 ກີບພີ່ນ້ອງເອີຍ ປາກ 40 ເນາະ. ອັນໃດກໍໃຫ້ ອໍ ສວນບໍ່? ເອີ ເອົານ້ຳມາໃຫ້ເພິ່ນເດ້. ມາຈັກຄົນກໍ? ສອງຄົນ. ເອີ ເອົານ້ຳເຢັນມາໃຫ້ເພິ່ນຢູ່. ເອົາຫຍັງກໍວ່າ? ເອີ ເອົາ M100 ກໍໄດ້. ມັນບໍ່ມີລົມຂຶ້ນ ມັນມີເນາະ. ເອົາຫຍັງເນາະ? ເອົາ ເອົາ ເພິ່ນຊິມາຊື້ເສັ້ນໄປໜ້ອຍເນາະ. ຕໍ່ຄລິບເລີຍພີ່ນ້ອງເນາະ ວ່າຊິ ຕອນແລກວ່າຊິຈົບຄລິບຫັ້ນແຫຼະ ເພາະວ່າພໍດີເພິ່ນມາພໍດີ. ໂອເຄ ບາດ ພໍດີເຮົາແປງນີ້ໄວ້ເດ້ ພໍດີລົມບໍ່ນີ້ເນາະ. ສູງໂພດເນາະ. ເອີ ສູງ ຕົວນີ້ມັນເລິກກວ່າເນາະ. ປຸ້ນເຂົາອີກໜ້ອຍໜຶ່ງນະ ເຂົາອີກເນາະ ທຸບ ເອີ. ມັນໝ່ອງເທປູນນະບໍ່? ເອີ ມັນບໍ່ແຈກເລີຍ. ອໍ ມັນຢາກຕື່ນໜ້ອຍໜຶ່ງ. ມັນບໍ່ຊ້ຳໝູ່ຫວາ? ບໍ່ເປັນຫຍັງ ໄດ້ຢູ່ດອກເນາະ. ເອີ ເພາະວ່າລາວວ່າອັນນີ້ມັນ ເຮົາກໍສະຫຼຸບເອົາເລີຍກໍໄດ້. ແມ່ນ ເພາະວ່າຕອນນັ້ນເພິ່ນທັນໄດ້ເຮັດທາງນະ ເຮົາຂຸດລົງເລິກເດ້ໂຕນີ້ນະ. ເອີ ເຮົາຢາກໃຫ້ໂຕນີ້ມັນຕ່ຳກວ່າໜ້ອຍໜຶ່ງເນາະ. ເອີ ບັດຕອນນັ້ນນະເພິ່ນທັນໄດ້ເຮັດທາງນະ ເຮົາກະບໍ່ຖືກ ແລ້ວພໍ່ຕູ້ລາວຢາກໃຫ້ຊ້ຳກັນກັບໂຕນັ້ນ. ເອີ ແມ່ນບໍ່? ແມ່ນ ລາວເລີຍບໍ່ຂຸດລົງເລິກ. ເປັນຫຍັງໄດ້ຢູ່ ແຕ່ວາງໄປຕາມໂຕນີ້ມັນດອກເນາະ. ໂດຍ. ເມື່ອປາກໝໍ້ໄປເດ້ ເມື່ອປາກໝໍ້ໄດ້ຫວາ? ໄປແລ້ວບັດນີ້ເນາະ. ໂອເຄ. ຕອນທີສອງພີ່ນ້ອງເອີຍເນາະ. ເອົາບໍ່? ເອົາຫີນບໍ່? ເອົາຫີນຮອງບໍ່? ເອົາດິນຮອງບໍ່? ເພິ່ນບໍ່ໃຫ້ເລີຍພີ່ນ້ອງ. ເນາະ ອັນນີ້ກໍເປັນທ່ອນສຸດທ້າຍພີ່ນ້ອງເອີຍເນາະ. ພໍດີເລີຍບໍ່ນີ້ເນາະ? ໂອ້ ພໍດີລົມເລີຍ. ເອີ ມີຢູ່ເນາະ. ເອີ ພໍດີເລີຍພີ່ນ້ອງເອີຍເນາະ. ຫຼືມີຊ່ອງວ່າງໜ້ອຍໜຶ່ງ. ພໍດີເລີຍ. ອອກບໍ່ໄດ້ຫວາ? ລ້ວແລ້ວບາດນີ້ພີ່ນ້ອງເອີຍເນາະ ຖືວ່າຈ່າຍເງິນເພິ່ນເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ 1,610,000 ກີບເນາະ ເຈັດທ່ອນພີ່ນ້ອງເອີຍ. ໂອເຄ ຮຽບຮ້ອຍແລ້ວ. ດີເລີຍ. ເຂົາວ່າຄົນຍໍລົງນີ້ ໂອ້ ເຕີບໜຶ່ງເດ້ ເຂົາວ່າຄົນຍໍລົງນີ້ເນາະ ແລ້ວແຫຼະ ພໍດີເລີຍ. ໂອ້ ພໍດີເລີຍ ຍັງເຫຼືອຢູ່ຄືບດຽວ. ເອີ ພໍດີເລີຍ ພໍດີງາມ. ຄົນມັດນີ້ກໍແນ່ນອນແລ້ວນະ. ໂອເຄ ຂອບໃຈເດີອ້າຍເດີ. ເງິນຈ່າຍເພິ່ນແລ້ວເດີ ຈ່າຍຮຽບຮ້ອຍແລ້ວ. ຂອບໃຈ ຂອບໃຈ. ໂດຍ ໂດຍ ບໍ່ເປັນຫຍັງ ດຽວໃຫ້ເພິ່ນ ຍັງ ເພາະຍັງຊິເທຢູ່ນະ ຍັງຊິເທແບບຊີ້ຢູ່. ໂດຍ ຂອບໃຈ ຂອບໃຈ. ຮະ? ເຮືອນ ບໍ່ແມ່ນຮ້ານ ເຮືອນ ງາມບໍ່? ໂດຍ ຂອບໃຈຫຼາຍໆ. ເຈົ້າ ພີ່ນ້ອງເອີຍເນາະ ເພິ່ນວ່າງາມເດ້ວ່າຊັ້ນເນາະ ພີ່ນ້ອງເອີຍ ຮ້ານ ເພິ່ນວ່າຮ້ານຫຍັງວ່າຊັ້ນ ເພາະວ່າມັນເປັນຕາແພງເດ້ ພີ່ນ້ອງເອີຍເນາະ. ເພິ່ນແລ້ວແລ້ວບາດນີ້ ພີ່ນ້ອງ ດຽວບ່າວແສນຊິຖອຍລົດເຂົ້າຮົ່ມຊະກ່ອນເນາະ ຍັງບໍ່ທັນໄດ້ອອກໄປງ່າຍ ພີ່ນ້ອງເອີຍ ເພາະມັນຮ້ອນແດດຫຼາຍເນາະ. ທີ່ນີ້ມັນບໍ່ມີແດດ ພີ່ນ້ອງເອີຍ. ເອົາ ຈັ່ງໃດກໍຂອບຄຸນ ຂອບຄຸນທາງແມ່ຕູ້ຫຼາຍໆເດີ ແມ່ເດີເນາະ ຈັດແຈງໃຫ້ທຸກສິ່ງທຸກຢ່າງ ພີ່ນ້ອງເອີຍເນາະ. ນຳເຮືອນນຳຊານກໍໄດ້ ຂໍໃຫ້ແມ່ຢູ່ດີມີແຮງ ສຸຂະພາບແຂງແຮງເດີ ທັງຄອບທັງຄົວເນາະ ປາສະຈາກໂລກໄພໄຂ້ເຈັບທັງປວງເນາະ. ໂລກຮ້າຍຢ່າມາຜ່ານ ມານຮ້າຍຢ່າມາບຽດເດີເນາະ. ອັນໃດຄວາມຂີ້ດຽດຈັ່ງໃດກໍຢ່າເຂົ້າມາໃກ້ມາທັດ ພີ່ນ້ອງເອີຍ. ຂໍໃຫ້ເພິ່ນອາຍຸໝັ້ນຂວັນຍືນ ຢູ່ດີມີແຮງ ອາຍຸໝັ້ນຂວັນຍືນເດີເນາະ ພີ່ນ້ອງເອີຍ. ເອົາ ສະບາຍດີເດີ ສະບາຍດີເດີ ພີ່ນ້ອງເດີ. ເຮືອນຊານກໍໃກ້ແລ້ວ ພີ່ນ້ອງເອີຍເນາະ. ສະບາຍດີ.